ສະບາຍດີທຸກໆຄົນທີ່ເຂົ້າມາເບິ່ງການສອນອະທິບາຍພິສູດວິຈານ ຫຼືວ່າການສອນພິສູດວິຈານຜ່ານອອນລາຍ. ຖ້າວ່າໃຜໄດ້ເບິ່ງແລ້ວກໍຢ່າລືມກົດໄລ, ກົດແຊ ແລະກະກົດ Subscribe ພ້ອມກົດກະດິ່ງແຈ້ງເຕືອນເນາະ, ເພາະວ່າອາຈານຈະຄ່ອຍໆທະຍອຍເອົາຄລິບທີ່ວ່າມີຄຸນປະໂຫຍດ ແລະກະຄວາມຮູ້ໃຫ້ນ້ອງໆ ເພື່ອບໍ່ເປັນການພາດວິດີໂອໃໝ່ໆ ແລະກະມີຄຸນປະໂຫຍດ ແລະກະມີຄວາມຮູ້. ໂອເຄ ເພື່ອບໍ່ເປັນການເສຍເວລາ ເຮົາມາເບິ່ງຂໍ້ທີໜຶ່ງ. ຂໍ້ທີໜຶ່ງກໍຄືຄວາມໝາຍຂອງບົດອະທິບາຍພິສູດ ແລະກະວິຈານ. ເຮົາມາເບິ່ງບົດພິສູດແມ່ນຫຍັງ? ບົດພິສູດແມ່ນບົດແຕ່ງປະເພດໜຶ່ງ ເຊິ່ງໃຊ້ຫຼັກຖານຕົວຈິງມາອ້າງອີງ ແລະ ຢັ້ງຢືນລັກສະນະຕົວຈິງຂອງບັນຫາຕ່າງໆ ທີ່ຍົກຂຶ້ນມາພິສູດ. ອ່ານຄືນອີກເນາະ, ບົດພິສູດແມ່ນບົດແຕ່ງປະເພດໜຶ່ງ ເຊິ່ງອີງໃສ່ຫຼັກຖານຕົວຈິງມາອ້າງອີງ, ຢັ້ງຢືນລັກສະນະຕົວຈິງຂອງບັນຫາຕ່າງໆ ທີ່ຍົກຂຶ້ນມາພິສູດ. ກໍໝາຍຄວາມວ່າເຮົາພິສູດນີ້ ຄືເຮົາຕ້ອງໃຊ້ຫຼັກຖານມາອ້າງອີງ ແລະກະຢືນຢັນລັກສະນະຕົວຈິງຢູ່ໃນຄຳສຸພາສິດນັ້ນ ມັນເວົ້າຖືກບໍ່? ເພິ່ນຈະນຳໃຊ້ ກໍຄືນຳໃຊ້ເຫດແລະຜົນ, ເຫດແລະຜົນມາອ້າງອີງໃນການພິສູດ. ເຊັ່ນຕົວຢ່າງວ່າເຮົາຊິພິສູດຄະດີໃດໜຶ່ງ ເຮົາກໍຕ້ອງມີຫຼັກຖານມາອ້າງອີງ, ມີເຫດມີຜົນ, ມີແນວທີ່ວ່າເປັນລາຍລັກອັກສອນມາຢັ້ງຢືນວ່າຜູ້ນີ້ເຮັດຜິດແທ້ ຫຼືວ່າບໍ່ຜິດ. ເຮົາຕ້ອງມີລາຍລັກອັກສອນ ແລ້ວກໍມີຫຼັກຖານຕົວຈິງ. ຄືເຮົາພິສູດວິຈານ, ເຮົາພິສູດກໍຄືກັນ, ພິສູດ ເຮົາກໍຕ້ອງໃຊ້ຫຼັກຖານຕົວຈິງມາອ້າງອີງວ່າຄຳສຸພາສິດນັ້ນມັນເວົ້າຖືກບໍ່. ຄືເຊັ່ນຕົວຢ່າງວ່າ ຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນ, ມັນເປັນຈັ່ງໃດ? ມັນຖືກແທ້ບໍ່? ຮົ້ວຫຼາຍຫຼັກຈຶ່ງໝັ້ນ ມັນຊິກົງກັບຄຳສຸພາສິດແທ້ບໍ່? ເຮົາກໍຕ້ອງພິສູດເບິ່ງວ່າ ໃຫ້ເຫດຜົນແຕ່ລະຂໍ້ ແຕ່ລະຂໍ້ນີ້ ມັນຖືກກັບລັກສະນະຂອງຄຳສຸພາສິດບໍ່? ມັນຖືກກັບສັງຄົມບໍ່? ມັນແມ່ນແທ້ບໍ່? ເຮົາກໍຕ້ອງພິສູດມາ ອະທິບາຍມາໃຫ້ມັນຍາວ ຕີໃຈຄວາມມາ ຂະຫຍາຍຄວາມມາເນາະ. ອັນນີ້ຄືເພິ່ນຈຶ່ງເວົ້າວ່າບົດພິສູດແມ່ນບົດແຕ່ງປະເພດໜຶ່ງ ເຊິ່ງໃຊ້ຫຼັກຖານຕົວຈິງມາອ້າງອີງ ແລະ ຢັ້ງຢືນລັກສະນະຕົວຈິງຂອງບັນຫາຕ່າງໆ ທີ່ຍົກຂຶ້ນມາພິສູດ. ອັນນີ້ຄືຄວາມໝາຍຂອງບົດພິສູດ. ແລະ ເຮົາເບິ່ງບົດວິຈານແມ່ນຫຍັງເນາະ, ເຮົາເບິ່ງຄວາມໝາຍຂອງບົດວິຈານ ແມ່ນບົດແຕ່ງປະເພດໜຶ່ງ ເຊິ່ງອີງໃສ່ຄວາມຮູ້, ຄວາມຄິດ ແລະ ທັດສະນະຫຼັກໝັ້ນຂອງຜູ້ຂຽນ ເພື່ອສັງເກດເບິ່ງບັນຫານັ້ນວ່າຖືກ ຫຼື ຜິດ. ຢ້ຳເນາະ, ບົດວິຈານແມ່ນບົດແຕ່ງປະເພດໜຶ່ງ ເຊິ່ງອີງໃສ່ຄວາມຮູ້, ຄວາມຄິດ ແລະ ທັດສະນະຫຼັກໝັ້ນຂອງຜູ້ຂຽນ ເພື່ອສັງເກດເບິ່ງບັນຫານັ້ນວ່າຖືກ ຫຼື ຜິດ. ໝາຍຄວາມວ່າໃນທີ່ນີ້ ບົດວິຈານໃນທີ່ນີ້ເນາະ, ກ່ອນເຮົາຈະໄປວິຈານໝູ່ ເຮົາກໍຕ້ອງມີຄວາມຮູ້, ມີຄວາມສາມາດ, ມີຄວາມສະຫຼາດຫຼັກແຫຼມໃນດ້ານໃດດ້ານໜຶ່ງ, ໃນດ້ານນັ້ນ ເຮົາຈຶ່ງສາມາດເວົ້າວ່າໂຕນັ້ນຜິດ, ໂຕນີ້ບໍ່ຜິດ ແບບນີ້. ເຮົາສາມາດໄຈ້ແຍກໄດ້. ເພິ່ນຈຶ່ງເວົ້າໄດ້ວ່າ ເຊິ່ງອີງໃສ່ຄວາມຮູ້, ຄວາມຮູ້ກໍຄືຄວາມຮູ້ທີ່ເຮົາມີ. ສົມມຸດວ່າຄົນໃດຄົນໜຶ່ງເຮັດຜິດກົດໝາຍແບບນີ້, ມີຄົນໜຶ່ງທີ່ວ່າມີຄວາມຮູ້ທາງດ້ານກົດໝາຍແບບນີ້, ເຂົາອີງໃສ່ກົດໝາຍ ຄືບຸກຄົນໃດໜຶ່ງເຮັດຜິດກົດໝາຍ, ເຂົາຢາກວິຈານຄົນທີ່ວ່າຮູ້ກົດໝາຍ, ເຂົາວິຈານ, ເຂົາຮູ້ກ່ຽວກັບກົດໝາຍ ແລະ ເຂົາຂຽນ, ເຂົາໄຈ້ແຍກອອກມາ, ເຂົາໄຈ້ແຍກ, ເຂົາອ້າງອີງເຫດຜົນ. ສະນັ້ນຈຶ່ງເວົ້າໄດ້ວ່າບົດວິຈານນີ້, ບົດວິຈານແມ່ນບົດແຕ່ງປະເພດໜຶ່ງ ເຊິ່ງອີງໃສ່ຄວາມຮູ້, ຄວາມຮູ້ໃນດ້ານໃດດ້ານໜຶ່ງ, ຄວາມຄິດ ແລະ ທັດສະນະຫຼັກໝັ້ນຂອງຜູ້ຂຽນ ເພື່ອສັງເກດເບິ່ງບັນຫານັ້ນວ່າຖືກ ຫຼື ຜິດ. ສຳລັບຄວາມໝາຍຂອງທັງສອງຢ່າງນີ້, ຖ້າວ່າບຸກຄົນໃດ ຫຼືວ່າເພື່ອນໆຄົນໃດເຫັນຕ່າງ ກໍສາມາດຄອມເມັນຢູ່ໃນກ່ອງຄອມເມັນ ແລະ ອາຈານ ຫຼືວ່າຄົນໃດທີ່ວ່າມີແນວຄິດທີ່ແປກໃໝ່ໃນດ້ານການອະທິບາຍ ກໍສາມາດແຊລົງໄປໃຫ້ເພື່ອນໆທີ່ວ່າຮັບຊົມທາງຊ່ອງ YouTube ຫຼືວ່າ Facebook ກໍໄດ້ເນາະ, ມາແບ່ງປັນກັນ. ເຮົາມາເບິ່ງຂໍ້ຕໍ່ໄປເນາະ. ຂໍ້ຕໍ່ໄປແມ່ນຄຳວ່າພິສູດ ແລ້ວກໍວິຈານຕາມວັດຈະນານຸກົມ. ອັນນີ້ແມ່ນຂ້ອຍເອງໄດ້ປືດເບິ່ງໃນວັດຈະນານຸກົມ ກໍຄືມັນມີຢູ່ຫຼາຍຄວາມໝາຍເນາະ, ແຕ່ວ່າໜ້າຈະແມ່ນຄວາມໝາຍໂຕນີ້ທີ່ວ່າເໝາະສົມທີ່ສຸດ. ຄຳວ່າພິສູດ, ພິສູດຄືຊີ້ແຈງໃຫ້ຮູ້ເຫດຜົນ. ຊີ້ແຈງໃຫ້ຮູ້ເຫດຜົນ. ຊີ້ແຈງຄືແນວໃດ? ຄືເຮົາໄປສືບຄະດີໃດໜຶ່ງ ເຮົາຕ້ອງຊີ້ແຈງມັນໃຫ້ຮູ້ເຫດຜົນ ໃຫ້ກະຈ່າງແຈ້ງແບບນີ້, ໃຫ້ຄະດີນັ້ນມັນກະຈ່າງແຈ້ງ. ສົມມຸດວ່າເຮົາເປັນນັກຮຽນເກັ່ງແບບນີ້ ເຮົາກໍຕ້ອງພິສູດຕົວເອງວ່າເຮົາເປັນນັກຮຽນເກັ່ງແທ້ຢູ່ໃນຫ້ອງ. ເຮົາຕ້ອງໄປເສັງນັກຮຽນເກັ່ງບໍ່ ພິສູດໃຫ້ອາຈານເບິ່ງ. ວ່າເຮົາເປັນຄົນເກັ່ງ. ເຮົາຕ້ອງຫາເຫດຜົນ ເຫດຜົນໃດໜຶ່ງທີ່ຈະໃຫ້ອາຈານເຊື່ອເຮົາວ່າເຮົາເປັນນັກຮຽນເກັ່ງ. ເຮົາຕ້ອງພິສູດຕົວເອງ ແລະ ກໍພິສູດຕົວເອງໃຫ້ໝູ່ຍອມຮັບເຮົາວ່າເຮົາເປັນຄົນເກັ່ງ. ເຮົາຕ້ອງໃຫ້ເຫດຜົນ. ເຫດຜົນໃນທີ່ນີ້ກໍຄືເຮົາຕ້ອງເຮັດໃຫ້ເຂົາເບິ່ງ, ພິສູດໃຫ້ເຂົາເບິ່ງ. ແລະ ຄຳວ່າວິຈານ, ວິຈານແມ່ນຮີນຕ້ອງກວດກາ ຄືສືບສວນ. ຢູ່ໃນຄວາມໝາຍຂອງມັນ ເຮົາກໍຮູ້ແລ້ວເນາະວ່າ ການວິຈານນີ້ເຮົາຕ້ອງໃຊ້ຄວາມຮູ້, ຄວາມຄິດ ແລະ ທັດສະນະຫຼັກໝັ້ນຂອງຜູ້ຂຽນແບບນີ້ ເພື່ອຊີ້ແຈງວ່າບັນຫານັ້ນວ່າຖືກ ຫຼື ຜິດ. ກໍໝາຍຄວາມວ່າເຮົາຕ້ອງຮີນຕ້ອງກວດກາສືບສວນ, ຕ້ອງພິນິດພິຈາລະນາໄຈ້ແຍກຄັກແນ່. ຢູ່ໃນຄຳວ່າພິສູດ ແລ້ວກໍວິຈານ ກໍມີພຽງເທົ່ານີ້ເນາະ. ເຮົາມາເບິ່ງບັນຫາຕໍ່ໄປ. ການສົມທຽບລະຫວ່າງບົດອະທິບາຍ ແລ້ວກໍບົດພິສູດ ແລະ ບົດວິຈານ. ຈຸດຄືກັນ, ເຮົາເບິ່ງຈຸດຄືກັນຂອງບົດພິສູດ ແລ້ວກໍບົດວິຈານເນາະ. ຂໍ້ທີໜຶ່ງ ຢູ່ໃນບົດອະທິບາຍ, ພິສູດ ແລ້ວກໍວິຈານ ມີຈຸດຄືກັນຄື ແຕ່ລະບົດລ້ວນແຕ່ຕ້ອງການໃຊ້ການອະທິບາຍ, ພິສູດ ແລະ ວິຈານຮ່ວມກັນຢູ່ໃນບົດດຽວກັນ, ພຽງແຕ່ຕ້ອງການໜ້ອຍ ຫຼື ຫຼາຍຕ່າງກັນເທົ່ານັ້ນ. ໝາຍຄວາມວ່າເມື່ອເຮົາຂຽນບົດພິສູດນີ້ ເຮົາກໍບໍ່ຈຳເປັນຕ້ອງໄປວິຈານຫຼາຍ. ເຮົາຂຽນບົດວິຈານ ເຮົາກໍບໍ່ຈຳເປັນຕ້ອງໄປຂຽນບົດພິສູດຫຼາຍ. ອັນນີ້ຄືຈຸດຄືກັນ, ແຕ່ວ່າທັງສອງ ຫຼືວ່າທັງສາມຢ່າງນີ້ ມັນລ້ວນແລ້ວແຕ່ຕ້ອງການໃຊ້ການອະທິບາຍ, ຕ້ອງການໃຊ້ການອະທິບາຍ, ອະທິບາຍບົດ, ອະທິບາຍຄຳສຸພາສິດ ໃຫ້ຄົນອື່ນອ່ານແລ້ວເຂົ້າໃຈ. ອັນນີ້ຄືຈຸດຄືກັນເນາະ, ຈຸດຄືກັນຂອງບົດອະທິບາຍ, ພິສູດ, ວິຈານ. ເຮົາເບິ່ງຈຸດຕ່າງກັນ. ບົດພິສູດແມ່ນການອ້າງຫຼັກຖານຕົວຈິງມາຢັ້ງຢືນເປັນສ່ວນສຳຄັນ, ການຊີ້ແຈງບັນຫາ ແລະ ວິຈານເປັນສຳຮອງ. ກໍໝາຍຄວາມວ່າບົດພິສູດນີ້ເຂົາອ້າງເຫດຜົນຫຼັກຖານຕົວຈິງມາຢັ້ງຢືນເປັນສິ່ງທີ່ສຳຄັນ, ເພາະວ່າຄຳວ່າພິສູດເນາະ ເຮົາຮູ້ຢູ່ແລ້ວວ່າຕ້ອງຊີ້ແຈງເຫດຜົນ, ໃຫ້ຮູ້ເຫດຜົນ, ຫຼັກຖານຕົວຈິງມາອ້າງອີງ ແລະ ເຂົາຕ້ອງຖືເອົາວິຈານນີ້ເປັນສ່ວນສຳຮອງ, ກໍໝາຍຄວາມວ່າບໍ່ຂຽນວິຈານຫຼາຍເກີນໄປ, ເຮົາຕ້ອງພິສູດໃຫ້ມັນຫຼາຍ, ຫຼາຍທີ່ສຸດ, ເພາະວ່າເຮົາກຳລັງຂຽນບົດພິສູດ, ບໍ່ແມ່ນເຮົາຂຽນບົດວິຈານ. ສ່ວນຂໍ້ທີສອງ, ຂໍ້ທີສອງແມ່ນບົດວິຈານ, ຕົ້ນຕໍແມ່ນຄືໄຈ້ແຍກ ແລ້ວກະວິຈານອັນຖືກອັນຜິດ ແລະ ຄຸນປະໂຫຍດຂອງບັນຫາ. ອັນນີ້ແມ່ນຂ້າພະເຈົ້າໄດ້ຕັດເອົາເນາະ, ໄດ້ຫຍໍ້ເອົາໜ້ອຍໆເນາະ ມາອ້າງໃຫ້ເບິ່ງພຽງເລັກນ້ອຍເນາະ ໂຕນີ້ເນາະ. ຖ້າວ່າຄູອາຈານ ຫຼືວ່ານ້ອງໆນັກຮຽນຄົນໃດທີ່ວ່າເຂົ້າມາເບິ່ງແລ້ວ ມີຄວາມເຫັນຕ່າງກໍສາມາດຄອມເມັນໄດ້, ແຕ່ວ່າໃຫ້ຄອມເມັນແບບມີຄວາມຄິດສ້າງສັນເນາະ, ບໍ່ໃຫ້ຄອມເມັນດ່າ, ໃຫ້ມີຄວາມຄິດສ້າງສັນ, ແບ່ງປັນປະສົບການ ແລະກະຄວາມຮູ້ໃຫ້ກັນ ແບບບໍ່ດຣາມາ ແລະກະບໍ່ຄອມເມັນດ່າກັນເນາະ, ແບບນີ້ບໍ່ໄດ້. ຄົງຊິເຂົ້າໃຈເນາະ. ມາຢ້ຳຄືນອີກເນາະ, ຈຸດຕ່າງກັນ, ຈຸດຕ່າງກັນແມ່ນການອ້າງຫຼັກຖານຕົວຈິງມາຢັ້ງຢືນເປັນສ່ວນສຳຄັນ, ການຊີ້ແຈງບັນຫາ ແລະ ວິຈານເປັນສ່ວນສຳຮອງ. ສ່ວນບົດວິຈານ, ບົດວິຈານແມ່ນຕົ້ນຕໍຄືເຮົາໄຈ້ແຍກ ວິຈານອັນຖືກອັນຜິດ ແລະ ຄຸນປະໂຫຍດຂອງບັນຫາ. ວິຈານອັນຖືກອັນຜິດກໍຄື ສົມມຸດວ່າຂ້ອຍຂຽນພາສາລາວຕົກ ພິມຜິດ ແລ້ວມີໝູ່ມາບອກວ່າ ເອີ ຂຽນແບບນີ້ບໍ່ຖືກໃດ໋ ແລະ ສົມມຸດວ່າຂ້ອຍບໍ່ເຊື່ອ, ຂ້ອຍບໍ່ເຊື່ອ ແລ້ວໝູ່ເອົາຫຼັກຖານຢູ່ໃນປຶ້ມນະມາອ້າງອີງ, ເຂົາໃຊ້ຄວາມຮູ້ທີ່ເຂົາມີນະ ເອີ ມັນຢູ່ໜ້ານັ້ນໜ້ານີ້ ມາໃຫ້ເຮົາເບິ່ງເນາະ, ເຮົາກໍຕ້ອງຈຳເປັນຕ້ອງໄດ້ແກ້ໄຂເນາະໂຕນີ້. ແລະ ເຮົາມາເບິ່ງຂໍ້ຕໍ່ໄປເນາະ. ສຳລັບຂໍ້ 3.3 ພາກສ່ວນຕ່າງໆຂອງບົດພິສູດ ແລະກະວິຈານ. ເຮົາເບິ່ງພາກສ່ວນຕ່າງໆຂອງບົດພິສູດ ແລະກະວິຈານມີຢູ່ສາມພາກສ່ວນ ຄື ໜຶ່ງ ການຕັ້ງບັນຫາ, ສອງ ການແກ້ໄຂບັນຫາ, ສາມ ການສະຫຼຸບບັນຫາ. ສຳລັບຢູ່ໃນ EP ທີ 1 ທີ່ເຮົາຈະໄດ້ຮຽນກັນໃນມື້ນີ້ແມ່ນເປັນພຽງແຕ່ທິດສະດີເນາະ, ແຕ່ວ່າມື້ຕໍ່ໄປນີ້ແມ່ນເຮົາຈະໄດ້ຮຽນທາງດ້ານການແຕ່ງ ຫຼືວ່າການເຮັດໂຄງຮ່າງ ຫຼືວ່າແນວທາງການອະທິບາຍພິສູດວິຈານເນາະ. ສຳລັບ EP ນີ້ ຖ້າວ່າໃຜໄດ້ເບິ່ງແລ້ວມີຄວາມເຫັນແນວໃດ ກໍຢ່າລືມຄອມເມັນບອກອາຈານເນາະ ຫຼືວ່າບອກຂ້າພະເຈົ້າໄດ້ ເພື່ອປ ປັບປ່ຽນວິທີເວົ້າ ຫຼືວ່າວິທີອະທິບາຍ ມັນອາດຈະຊ້າບໍ່ ຫຼືວ່າໄວເກີນໄປບໍ່? ເພາະວ່າອັນນີ້ມັນເປັນ EP ຕອນທຳອິດເນາະ ທີ່ວ່າໄດ້ອັດຄລິບລົງ YouTube. ສຳລັບ EP ນີ້ກໍຈົບພຽງເທົ່ານີ້. ຖ້າວ່າໃຜມັກກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ອ້າຍ ຫຼືວ່າໃຫ້ຂ້າພະເຈົ້າໄດ້ເຮັດຄລິບດີໆຕໍ່ໄປເນາະ. ຂໍຂອບໃຈ.